ແລະ ຫຼັກໆຕອນນີ້ນີ້ແມ່ນີ້ຂາດເຫຼືອອີ່ຫຍັງ ຕ້ອງການອີ່ຫຍັງດຽວນີ້? ມັນຂາດແຮງໂຕເຂົ້ານີ້ແຫຼະ ຂາດແຮງ ເຂົ້ານ້ຳໂຕເຂົ້ານີ້ແຫຼະ ໂດຍ ຂາດກວ່າໝູ່ອື່ນໆ. ຕອນນັ້ນຍັງວ່າບໍ່ຂາດ ກໍພໍໄຄໄດ້ເລັກນ້ອຍເທົ່ານັ້ນແຫຼະ. ໂດຍ. ວ່າຫາບໍ່ໄດ້ຢູ່ດອກ ຫາກໄດ້ແນວນັ້ນແຫຼະ ທີ່ວ່າໄດ້ຫຼວງຫຼາຍບໍ່ໄດ້. ໂດຍ ໂດຍ. ໄດ້ໜ້ອຍດຽວ. ໂອເຄ ພີ່ນ້ອງ ຕັດພາບມາບາດນີ້ ມາທີ່ບ້ານຕາກັບຍາຍອີກ ພີ່ນ້ອງເອີຍ ຫຼືວ່າທີ່ວ່າອັບເດດໄປມື້ນັ້ນແຫຼະ ພີ່ນ້ອງເອີຍ ກະບໍ່ທັນມີຂ່າວດີທາງຕາກັບຍາຍ ພີ່ນ້ອງເອີຍ ກໍເລີຍມື້ນີ້ກໍມາອັບເດດ ມາຢ້ຽມມາຢາມ ພີ່ນ້ອງ ບ່າວໄຊຊື້ນົມມາກັບນ້ອງບຸດສະບາ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີເຂົ້າສູ່ຊ່ອງບ່າວໄຊ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ນີ້ ສະບາຍດີເດີ. ສະບາຍດີເດີ ພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ມື້ນີ້ບໍ່ໄດ້ຖ່າຍ ທີ່ວ່າຕອນໄປເອົານ້ອງເນາະ. ໂດຍ. ກໍເລີຍມາຖ່າຍຕອນທີ່ວ່າຮອດບ່ອນບ້ານຕາກັບຍາຍເລີຍ ເພາະວ່າຖ້າຊິຖ່າຍຫັກຂອບແລ້ວທາງແມ່ເນາະ. ໂດຍ. ໂອເຄ ໄປ ດຽວໄປຫາຕາກັບຍາຍ ເອົາເຄື່ອງທີ່ວ່າຝາກເລີຍ ຫຼືວ່າຂອງທີ່ວ່າຊື້ມາຝາກ ອັບເດດ ພີ່ນ້ອງເອີຍ. ຍັງບໍ່ທັນຮູ້ຊິໄປທາງໃດ ກໍເລີຍມາອັບເດດຢາມ ມາຢ້ຽມຢາມເນາະ. ມາຢ້ຽມມາຢາມຕາກັບຍາຍ. ມື້ນີ້ຊື້ແຕ່ນົມ ນົມແພັກໃຫຍ່ເລີຍ ພີ່ນ້ອງເອີຍ. ມື້ນີ້ຊິໃຫ້ນ້ອງບຸດສະບາເພິ່ນເປັນສະພານບຸນຊື້ນົມອີກຄັ້ງ ພີ່ນ້ອງ. ໄປຢ້ຽມໄປຢາມ. ມາກະເຮົາ ສະບາຍດີເດີແມ່. ສະບາຍດີ ສະບາຍດີ. ເອີ ເຊົາແລ້ວບໍ່ເປັນໄຂ້? ມາມື້ນັ້ນວ່າເພິ່ນເປັນໄຂ້ ມາຖາມຂ່າວຖາມຄາວອີກ. ກິນເຂົ້າກິນນ້ຳແລ້ວບໍ່? ກິນບາງຢ່າງແລ້ວ. ໄດ້ຫຍັງກິນ? ໂອ້ຍ ກໍເຮັດແຈ່ວຂຽດບິນຫະ. ໂອ້ ຂຽດຫຍັງ? ຂຽດໝູຫະ. ມີແນ່ ຄືແມ່ນ ກໍກິນ ຂ້ອຍຢູ່ໄກນ້ອຍ. ໂອ້ ມື້ ຫິວ ຈັ່ງໄງ. ເຮັດຫຍັງກັບຜ້ານີ້? ສຳບາຍຢາກເຕະເຜືອກເຕະມັນ ມັນເຕະໄດ້ນະ. ໃສ່ຊາຍບໍ່? ເອີ ຄືໃສ່ຊາຍ ສຳບາຍຢາກໃສ່ ໃສ່ນັ້ນໃສ່ນີ້ແຫຼະ ໃສ່ເຂົ້າໃສ່ນ້ຳ ສານເອງ ເພື່ອນສານ. ພໍ່ເປັນຄົນສານບໍ່? ເອີ ສຳບາຍຢາກໃສ່ນະ ສານກະໂປງກະຜ້ານີ້ແຫຼະ. ສະບາຍ. ບໍ່ ມັນຍາກ ບໍ່ຢາກໃສ່ເຂົ້າບໍ່ ກໍຍາກ ເຂົ້າເປືອກເຂົ້າສັງແບບນີ້. ໂດຍ. ຍັງເມື່ອຍ ນ້ອງກໍນັ່ງນຳເທິງ. ນັ່ງນີ້ກໍໄດ້. ໂດຍ. ຍັງເມື່ອຍ ນັ່ງກໍກິນຢູ່. ນັ່ງໄດ້ ບໍ່ເປັນຫຍັງ. ມັນເປັນບໍ່ນັ່ງ ມັນເປັນກໍເປັນ ນັ່ງຄຸກກໍໄດ້ ນັ່ງຄຸກກໍເປັນ. ອີຫຍັງຕົວນີ້? ກາເຟ. ກາເຟ. ເອີ ເພິ່ນຕຳບາດນີ້. ຕຳແລ້ວຊິເອົາໄປຂົ້ວບໍ່? ເອີ ເພິ່ນໃຫ້ຂົ້ວ ເພິ່ນຢາກກິນ. ວາງນີ້ ວ່າຕອນເຊົ້ານີ້ກໍກິນກາເຟເກົ່າ ເງິນເກົ່າ. ມັນບໍ່ໄດ້ເຮັດ. ກາເຟແບບ ເຮັດເອງ ເອີ ເພິ່ນຕ້ອງກິນ ກາເຟດຳ. ເອີ ກາເຟດຳ. ໃສ່ນ້ຳຕານບໍ່? ຕົວນັ້ນແຫຼະໃສ່. ບໍ່ແມ່ນຊິມີນ້ຳຈຸນ້ຳນົມໃສ່ ນ້ຳງົວນ້ຳງົວ ບໍ່ມີ. ແຊບ. ເອີ ເຮົາບໍ່ມີນົມໃສ່ກໍໃສ່ນ້ຳຕານເອົາເດ້. ກາເຟສູດດັ້ງເດີມ ສູດເຖົ້າແກ່ໂບລານ ເຮັດເອງຕຳເອງ. ຂົ້ວແລ້ວກໍເອົາມາຕຳ ແລ້ວກໍເອົາໃສ່ນ້ຳຮ້ອນຕອງບໍ່? ໃສ່ນ້ຳຮ້ອນຕອງ ຕົ້ມມັນຮ້ອນລະ. ບໍ່ ມັນບໍ່ຈົມໃດ. ຟູເລີຍແຫຼະ. ໂດຍ ແບບເຮົາກິນກາເຟອັນນັ້ນແຫຼະ ອັນນັ້ນ ໂອວັນຕິນຊ່າງກໍດີ. ອັນເຮົາໃສ່ໃຫ້ມັນໜັກ ເອົານ້ຳຮ້ອນເນາະ. ກິນກັບນ້ຳຮ້ອນແລ້ວຈັ່ງໄດ້. ເຮັດແຕ່ລະເທື່ອນີ້ແບບຕ້ອງອອກມາຫຼາຍໆບໍ່ ຫຼືວ່າ ຕ້ອງຊ່າງກິນ ຕ້ອງສອງບ່ວງ ເອົາຕັກສອງບ່ວງ. ແລ້ວກໍຖອກນ້ຳໃສ່. ໂດຍໆ ໂອ້ ມີຕິ ກາເຟອີ່ຫຍັງນີ້ ກາເຟກາງ ກາເຟມິກ ກາເຟມິກ ແມ່ນແຫຼະ ກາເຟມິກ. ແລ້ວແລ້ວບໍ່ຕຳນີ້? ແລ້ວແລ້ວເດ້ ມີແຕ່ຊິຂົ້ວຫັ້ນແຫຼະ. ລາງເທື່ອຂ້ອຍເຮັດຫັ້ນ ຂ້ອຍບໍ່ຕຳ ຂ້ອຍຂົ້ວກັບເປືອກເລີຍ. ອ້າວ ແລ້ວບັດນັ້ນໄດ້ຕຳໃສ່ເລີຍບໍ່? ເອີ ຕຳນຳກັນເລີຍ ຂົ້ວມັນໄໝ້ໝົດໄດ໋ ໄໝ້ຄືກັນນະ ຂົ້ວໂຕນີ້ແຫຼະ. ຂົ້ວຈົນມັນໄໝ້ມັນດຳ. ເອີ ເຮົາກໍມາຕຳກໍໄດ້ ຖ້າຜູ້ຢາກເຮັດນັ້ນນີ້ ຜູ້ຢາກເຮັດເອົາແຕ່ແກ່ນໃນມັນນີ້. ມັນແຫ້ງດີໆ ເຈົ້າກໍຂົ້ວກັບເປືອກເລີຍ. ເຂົ້າກິນນ້ຳແລ້ວ ກິນເຂົ້າກິນນ້ຳແລ້ວ. ໂອ້ຍ ປົ່ນຂຽດ ກິນປົ່ນຂຽດ ແຊບແຫຼະ. ຂຽດກັນໜ້ອຍໆນະ. ລູກໄປຫາບໍ່? ເອີ ລູກມາແຕ່ຄືນນີ້ຈົນເດິກ ເພິ່ນມາແຕ່ຫາເຍືອງຂຽດ. ໄປຫາແຖວໃດ? ເຍືອງສະສົງໃຫຍ່ທາງກະດອນ. ຫຼາຍຄົນເຍືອງເອີຍ. ໂດຍໆ ໄກເດີ ໄກແຫຼະ ມາແຕ່ໄຮ່ພຸ້ນມາພີ້. ໂອ້ ບໍ່ຄືບ້ານເກົ່າເຮົາໄດ໋ ໝໍ່ ບໍ່ໄດ້ໄປໃສບໍ່? ສະບາຍດີເດີ. ໄປໃສເນາະ? ມື້ນີ້ພັກກະແມ່ນ ພັກຜ່ອນ. ພັກຜ່ອນ ພັກຜ່ອນແດ່ແລ້ວ. ຢູ່ຄົບທີມ ຄົບເນາະ. ແມ່ນ ຢູ່ຄົບໜ້າຄົບຕາມື້ ສາມຄົນ. ເຂົ້າມາຢ້ຽມມາຢາມ ຖາມຂ່າວ ຖາມຂ່າວ ສະບາຍດີເນາະ. ສະບາຍດີແຫຼະ. ເປັນໄຂ້ກໍໄຂ້ແດ່ ໄຂ້ແດ່ແຫຼະ ບໍ່ໄດ້ຊື້ຢາມາ. ບໍ່ ບໍ່ຕິດອກ ບໍ່ຕິ ບໍ່ຕິ ມັນມີ ຂ້ອຍກະຫວ່າງເຊົ້ານີ້ເດ້ ເພິ່ນໄປຊື້ ເງິນ 10 ພັນ 20 ພັນ ບໍ່ເທົ່ານັ້ນແຫຼະ ເງິນມີຫຍັງ. ໂດຍ ນອກນັ້ນກໍແມ່ນຊິມີເງິນມີຄຳຄືກັນ. ຫາເງິນກໍບໍ່ໄດ້ນະ ລູກເຕົ້າເອີຍ ຫາທາງໃດ ເງິນຫາຍາກ. ຍອມແລ້ວກໍຊ່າງກໍດີ. ຂາຍມັນຕອນເຊົ້າກໍກະສອບດຽວໄດ້ເງິນ 250,000. ຂາຍແລ້ວບໍ່? 50 ຂາຍແລ້ວ. ມັນມື້ນັ້ນຫັ້ນບໍ່? ເອີ ໂອ້ ໄດ້ 150,000. ໄດ້ 150,000 50 ໄດ໋ ບໍ່ແມ່ນ 500 ອະ. 150,000 ບໍ່? ເອີ ໃບຫ້າຫັ້ນ. 150,000 ກີບ. ເອີ ໂອ້ ເຂົາເວົ້າ 150,000 ແສນໜຶ່ງກັບ 5,000. ຄິດວ່າ 150,000. ບໍ່ແມ່ນ ມັນບໍ່ຂຶ້ນນະ ບໍ່ ໄຄກາເຟຂ້ອຍອີກ ກາເຟຂ້ອຍ 400,000 ຖ້ວນ. ບໍ່ເຕັມໄດ໋ ສອບໄດ໋. ໂດຍໆ ສອບໜ້ອຍ ນີ້ຕິເພິ່ນ ທາງຫຼັງນີ້ບໍ່? ກາເຟທາງຫຼັງ. ເອີ ເພິ່ນຂາຍຕອນເຊົ້າມັນນີ້ ບໍ່ໄດ້ 150,000 ເທົ່ານັ້ນ 150,000. ກາເຟລາຄາສູງກວ່າເນາະ. ຖ້າໃຜມີສວນກາເຟມ່ວນ. ເສຍດາຍແຕ່ມັນບໍ່ເປັນລາຍລູກອາ. ຕົວກົກເປັນກົກບໍ່ ມັນບໍ່ໄດ້ ມັນກາເຟກໍດຽວມັນບໍ່ທັນໂທມ. ປີກາຍແຮ່ງກະເຈາະໜຶ່ງ ປີຊືນກະເຈາະໜຶ່ງ ປີກາຍກະຖັງໜຶ່ງ ປີນີ້ເປັນສອບ ສອບກໍບໍ່ເຕັມແຫຼະ. ພໍໄດ້ຊື້ເຂົ້າເນາະ. ໂອ້ຍ ຈັກຊິຊື້ເຂົ້າ ຈັກຊິຊື້ ກໍແມ່ນແຫຼະ ຕອນເຊົ້າເຂົາໄປເອົາເຂົ້າຈ້າວ. ໄປຊື້ເຂົ້າຈ້າວ ເຂົ້າໜຽວກໍບໍ່ ຢ້ານບໍ່ໄດ້ຕິ. ບໍ່ໄດ້ແລ້ວເຂົ້າໜຽວ. ໄປຊື້ນຳຫວຽດແລ້ວນີ້ ເຂົາເຈົ້າ ນີ້ເດ້ຖົງມາ. ໂອ້ ຊື້ເຂົ້າຈ້າວນີ້ບໍ່? ນີ້ກໍຫຸງໝົດບາດດຽວ. ໝົດບາດດຽວເລີຍບໍ່ຫຸງ? ແມ່ນແລ້ວ. ໂອ້ ເຂົ້າຈ້າວ ເຂົ້າຈ້າວໂລ ພໍດີໂລໜຶ່ງ. ໂລໜຶ່ງຄາບໜຶ່ງ ໂລລະຄາບ. ກໍຫຸງໃສ່ໝໍ້ກໍເຄິ່ງ. ເຂົ້າສານ ຫາກງາມເລີຍ ບໍ່ມີມົນ ບໍ່ມີເປັນເມັດຫັກ ບໍ່ມີຫັກ. ໂອ້ຍ ສວຍງາມ ກໍເຂົາຈົນເສຍດາຍບໍ່ຫຼາຍເດ້ ມາໃສ່ ໄດ້ສອງໂຄງ ເທື່ອຫຸງກໍເອົານະ ຄືຖົງແນວໜຶ່ງໃຫຍ່ເລີຍລູກອາ. ຮະ? 20 20,000. ເອີ ຖົງ 10 ກໍບໍ່ໄດ້. ບໍ່ໄດ້ເລີຍ ມັນແພງ. ມີແຕ່ຖົງ 20 ຄືຊິສອງຖົງຫັ້ນ 40 ໄດ້ຢູ່. ສອງຖົງກໍ 40 ເພາະວ່າມັນຖົງ 20. ເອີ ຖົງ 20 ບໍ່ໄດ້ຊິໄດ້ກິນນຳ ຈະບໍ່ໄດ້ 20 ກໍບໍ່ໄດ້ກິນດອກ. ໂດຍ ບໍ່ໄດ້ 20 ພັນກໍບໍ່ໄດ້ເລີຍ. ແມ່ນແຫຼະ ຊ່າງກໍແມ່ຄ້າໝົດ ຊ່າງກໍແມ່ຄ້າໝົດ. ອີຫຍັງກໍມີແຕ່ຊື້ ອີຫຍັງກໍມີແຕ່ຊື້. ແລ້ວນັ້ນເດ້. ເອີ. ໂດຍ ນີ້ເອົາມາຝາກແມ່ກັບພໍ່ໄວ້ກິນ. ມື້ນັ້ນຫັ້ນເພິ່ນສອງກ່ອງ ສາມກ່ອງ ເອົາ ໃຫ້ແມ່ກັບພໍ່ກິນເດີ. ໂດຍ. ກິນເລີຍ ກິນເລີຍກໍໄດ້ເດ້. ເພື່ອນນັ້ນ ອີສັງກໍບໍ່ມີພໍ ເພື່ອກິນກ່ອນ ກ່ອນຂ້ອຍມາກິນກ່ອນ. ໂຕນີ້ມັນເປັນປ່ອງໃຫຍ່ ກິນປ່ອງໜຶ່ງນີ້ກະ ປ່ອງດຽວກໍອີ່ມແລ້ວນີ້. ກິນເລີຍບໍ່? ແມ່ນແຫຼະ. ຊິແກະໃຫ້ກິນເລີຍບໍ່? ຈັກໜ້ອຍຈັ່ງກິນລູກຫວາ. ເອີ. ຈັກໜ້ອຍຈັ່ງກິນ. ໂດຍ. ກິນເຂົ້າຫວ່າງນີ້ ກິນກໍບໍ່ແຊບບໍ່ນົວແຫຼະ. ກິນເຂົ້າບໍ່ແຊບບໍ່? ເອີ ແນວໃດ? ຍຳບໍ່ໄດ້ ແນວແຂງກໍກິນກໍບໍ່ໄດ້. ຄືນີ້ ໂອ້ຍ ຢອງໆ ກິນເຂົ້າ ໄກ່ຂ້ອຍປີ້ງ ໄກ່ຄານດຽວນະຂ້ອຍປີ້ງ. ໂດຍ. ກໍມາຕົ້ມຄືນນີ້ ຕົ້ມກໍບໍ່ເປື່ອຍ ໂອ້ຍ ຍັງແຂງກໍແຊບ. ໂອ້ ມັນ ເຮົາປີ້ງແລ້ວມັນແຫ້ງຕິ ມັນແຂງ. ເຫິງເຕີບ ໃສ່ນ້ຳຈົນເຄິ່ງໝໍ້ນ້ອຍອັນນັ້ນ ຈົນບໍ່ຢາກບົກ ຍັງບໍ່ຢາກເປື່ອຍ. ເດ້ ຫຼັກໆ ຕອນນີ້ນີ້ ແມ່ນີ້ຂາດເຫຼືອອີຫຍັງ ຕ້ອງການອີຫຍັງດຽວນີ້ນີ້? ມັນຂາດແຮງໂຕເຂົ້ານີ້ແຫຼະ ຂາດແຮງ. ເຂົ້ານ້ຳໂຕເຂົ້ານີ້ແຫຼະ. ໂດຍ ຂາດກວ່າໝູ່ອື່ນໆ. ຕອນນັ້ນຍັງວ່າບໍ່ຂາດກໍພໍໄຄເລັກນ້ອຍ ມັນນັ້ນແຫຼະ. ໂດຍ. ວ່າຫາບໍ່ໄດ້ຢູ່ດອກ ຫາກໄດ້ແນວນັ້ນແຫຼະ ຊິວ່າໄດ້ຫຼວງຫຼາຍບໍ່ໄດ້. ໂດຍ ໂດຍ. ໄດ້ໜ້ອຍດຽວຫັ້ນແຫຼະ. ເຄີຍທີ່ວ່າຂາດເຂົ້າທີ່ວ່າບໍ່ໄດ້ກິນໝົດມື້ ເຄີຍ ມີແຫຼະ ມື້ໜຶ່ງ ຄັນບໍ່ໄດ້ກິນຢ່າງມື້ໜຶ່ງຂາດແຮງ. ກໍຄືຖ້າແບບເຮົາບໍ່ມີແລ້ວບັດນີ້ ເງິນຄຳກໍບໍ່ມີທີ່ຊິໄປຊື້ ຈຳເປັນແຫຼະ ຈຳເປັນອົດ ຈຳເປັນ ຄືຂ້ອຍກິນຫວ່າງແລ້ວຫັ້ນແຫຼະ ກັບລູກຫັ້ນແຫຼະ ບໍ່ມີສັງ ເຂົ້າກໍບໍ່ມີພໍນີ້ ຕົ້ມຜັກ ຕົ້ມຜັກມາກິນຕາງເຂົ້າກໍ ໂອ້ຍ ຄືບໍ່ກິນ. ໂດຍ. ກິນໝົດແນວໃດກໍ ບໍ່ອີ່ມເລີຍ. ກິນແຕ່ຜັກກໍບໍ່ອີ່ມແລ້ວ ບໍ່ມີເຂົ້າ. ເອີ. ບໍ່ຫຼາຍ ມີເຂົ້າກິນ. ແມ່ນແຫຼະ. ຈ້ຳແຈ່ວກັບຜັກກໍຍັງວ່າອີ່ມເດ້ເນາະແມ່ເນາະ. ແມ່ນແຫຼະ. ອັນນີ້ຊິ ແຕ່ແກ່ນມັນເອົາສັງມາອີ່ມ ມັນເປັນໂລໆໆໆ ທັງສອງ ບາດຄຶດແລ້ວ ຈະຊິກິນສັງ ຄຶດໃສ່ຫາມັນ ຄຶດຊອກມັນ ເຂົາວ່າ ວ່າງໆ ກໍນອນໄຫ້ຫັ້ນ. ໂດຍໆ. ຂຸດມັນແລ້ວມາຕົ້ມ. ຕົ້ມກິນມັນລະພໍຢູ່ໄດ້ເລັກນ້ອຍ. ໂດຍ. ຕົ້ມມັນອີຫຍັງ ມັນ ມັນຫາກິນແຫຼະ ມັນຫາປູກເອງ ກິນເອງ. ມັນຕົ້ນບໍ່? ເອີ ມັນຕົ້ນເຮົາ ມັນແກ້ວກໍມີ ຫາກບໍ່ຫຼາຍ. ອໍ ໂດຍ. ມັນຕົ້ນເຮົາກໍປູກຈົນຮອບຕູບທົບຖຽງ. ມັນຕົ້ນມັນກໍ ເອີ ມັນເປັນແປ້ງຄືຈັ່ງເຂົ້າເນາະ. ກໍພໍໄດ້ບັນເທົາ. ແມ່ນແຫຼະ ແມ່ນແຫຼະ. ກໍຄືເພິ່ນຂາດຫຼັກໆ ຕອນນີ້ກໍຊິແມ່ນເຂົ້າກິນ. ເພາະໄຮ່ນາກໍບໍ່ມີ ດິນດອນຕອນຫຍ້າຊິເຮັດກໍບໍ່ມີ. ເຖິງກໍຖ້າມີກໍເຮັດບໍ່ໄດ້ອີກ. ຄັນມີກໍບໍ່ໄດ້ແລ້ວລູກເອີຍ ບໍ່ໄດ້. ເພິ່ນກໍແນວເຖົ້າໂອແລ້ວ ບໍ່ເປັນ ເຮັດບໍ່ເປັນຫາເນາະແມ່ເນາະ. ແມ່ນແຫຼະ. ບໍ່ຄືຕອນນັ້ນ ແຕ່ຕອນນັ້ນຍັງມີເຫື່ອມີແຮງ ກໍຍັງວ່າໄດ້ໄປເຮັດໄປຫາ ໄດ້ເຮັດພໍໄດ້ກິນເລັກນ້ອຍ. ໂດຍ ຕອນນີ້ເຖົ້າໂອແລ້ວ. ແມ່ນແຫຼະ ຕອນນີ້ ເຮັດບໍ່ໄດ້ ຫາບໍ່ໄດ້ແລ້ວ. ແຕ່ເຂົ້ານີ້ຕິ ຖ້າບໍ່ມີເງິນກໍຄືແມ່ນບໍ່ໄດ້ກິນ. ແມ່ນແຫຼະ ໂດຍ ສຶກແຫຼະ ບໍ່ມີແຕ່ກໍຢູ່ອົດແທ້ແຫຼະ. ໂດຍ. ຫາຂໍນຳບ້ານເມືອງເຮົາກໍບໍ່ກ້າ. ບໍ່ກ້າຊິໄປຂໍ. ບໍ່ກ້າ ຢາກກະເຮັດຄືບໍ່ຢາກຫັ້ນແຫຼະ ຍັງຢາກ ຢາກຫັ້ນແຫຼະ ຈົນເຮົາອິດຈົນອ່ອນແລ້ວ ເຮົາເມື່ອຍ ເຮົາຢາກ ບໍ່ຫັນຂໍ. ໂດຍ. ຄັນຄືວ່າເຮົາຂໍແນວອື່ນ ແນວອື່ນ ຍັງເຮົາກ້າໜ້ອຍໜຶ່ງ. ນີ້ເຂົ້າເນາະ. ຄືແບບຂໍກິນດຳຄາບໜຶ່ງນີ້ກໍຍັງພະວາເນາະແມ່ເນາະ. ແມ່ນແຫຼະ ເຮົາໄປຂໍຕະຫຼອດກໍ ເຮົາກໍຮູ້ສຶກເກງໃຈ. ໂດຍ. ເກງໃຈເຈົ້າຂອງເພິ່ນອີກ. ຈັກຊິເຂົ້າແນວໃດຫາແນວໃດ ກໍອຸກໃຈແຫຼະ. ເຮັດເຂົ້າກໍຄືບໍ່ເຮັດ ເຮັດນ້ຳກໍຄືບໍ່ເຮັດ ຍັງຈະອຶດຕາຍຢາກ ຕາຍຫິວຕາຍຫອດ. ເລື່ອງເຂົ້າເລື່ອງນ້ຳນີ້ເຮັດກໍບໍ່ເກີດ ຄືປີກາຍກໍບໍ່ເກີດ. ແຮງດິນພັດມັນແໜ້ນ ດິນແໜ້ນດິນແຂງອີກ ໂອ້ຍ ຫາເຂົ້າພັດມັນຍັງບໍ່ໄດ້ ຕາຍ. ໂດຍ. ນີ້ເຈົ້າວ່າ ມີແຕ່ວ່າສູ້ໆ ພວກລູກກໍມາອັບເດດ ມາໃຫ້ກຳລັງໃຈແຫຼະ. ແມ່ນແຫຼະ ຊັ້ນມາໃຫ້ກຳລັງໃຈກໍແມ່ນແຫຼະ. ຄືວ່າຕິດໄມ້ຕິດມືມາໜ້ອຍໜຶ່ງ ພວກລູກກໍບໍ່ມີເນາະ. ໂດຍ. ໂດຍ. ລູກກໍບໍ່ມີ ຄືທີ່ວ່າມາອັບເດດ ມາຫາ ມາຖາມຂ່າວຖາມຂ່າວ. ເປັນທຳມະດາແຫຼະໂຕນີ້ ເຮົາຈັກຊິມີຈັກບໍ່ມີ ເຮົາບໍ່ຖາມແຫຼະ. ໂດຍ. ໄດ້ກໍຍາກແຫຼະ. ສູ້ໆເດີແມ່ເດີ. ຖ້າມີຜູ້ໃຫຍ່ເພິ່ນພຸ້ນແຫຼະ ຈັ່ງຊິໄດ້ເຂົ້າມາອີກເນາະ. ຖ້າບໍ່ມີກໍເຂົ້າມາຢ້ຽມມາຢາມອີກເທື່ອ. ໂດຍ. ໄດ້ແຕ່ມາໃຫ້ກຳລັງໃຈ. ຊິບໍ່ສ່ຽງແຫຼະ ແລ້ວກໍມັນຊິມີ ມັນຊິມີຊິມາ. ໄດ້ແຕ່ມາ ແຕ່ວ່າມີຢູ່ແຮງ ເຮົາເຮັດບໍ່ໄດ້ ເຮົາກໍເອົາ ໂດຍ ບໍ່ມີ ເຮົາບໍ່ຂຶ້ນບໍ່ເກີນ ວ່າຊະ ມັນບໍ່ຂຶ້ນ. ໂດຍ. ຄັນມັນຂຶ້ນເມືອກເມືອກກໍເຮົາຊິໄດ້. ໂດຍ. ວ່າຊັ້ນ ອັນນີ້ມັນບໍ່ຢາກຂຶ້ນປານໃດ ຂຶ້ນເທົ່ານັ້ນແຫຼະ ວ່າບໍ່ຂຶ້ນ. ໂດຍ. ໃຫ້ມັນໄດ້ກໍໄດ້ ມັນຊ່ຳນັ້ນແຫຼະ. ທຸກອັນນີ້ຈະວ່າ ໂອ້ຍ ຄົນເຮົາ ຄວາມທຸກມັນບໍ່ເຂົ້າໃຜເນາະ. ໂດຍ. ມັນບໍ່ເລືອກໜ້າຕາ. ແມ່ນ. ບໍ່ເລືອກເດັກນ້ອຍຜູ້ໃຫຍ່. ບໍ່ເລືອກອີ່ຫຼີ. ເຖົ້າໂອກໍບໍ່ເລືອກ. ບໍ່ເລືອກ ບໍ່ມີບ່ອນເລືອກ ຄວາມແນວທຸກ. ໂດຍ. ແລ້ວມັນບໍ່ມີອີ່ຫຍັງກໍດີ. ຈັ່ງຊັ້ນ ໃຫ້ແມ່ສູ້ໆ ທາງພວກລູກກໍມາຫຼິ້ນມາຢາມ ກໍຊິຈົບຄລິບ ແຕ່ວ່າເວລາມັນກໍດົນນານແລ້ວເນາະ ຄືວ່າໃຫ້ແມ່ນອນພັກຜ່ອນ. ໄປ. ຂອບໃຈເດີ. ໂດຍ. ມາແວະຖາມຂ່າວ ຖາມຂ່າວທາງແມ່. ຄືເຫັນນັ້ນແຫຼະພີ່ນ້ອງເອີຍ ເຮືອນກໍໄດ້ຖ່າຍໄປແລ້ວພີ່ນ້ອງເອີຍ. ແມ່ນແລ້ວ. ເພາະວ່າມັນກໍຄືທີ່ເຫັນຫັ້ນແຫຼະ. ໂອເຄ ພີ່ນ້ອງເອີຍ ທາງນ້ອງບຸດສະບາເພິ່ນກໍໄດ້ຖາມຂ່າວ ຖາມຂ່າວຂອງ ຫຼືວ່າແມ່ໃຫຍ່ ເຖົ້າພໍ່ໃຫຍ່ເພິ່ນນີ້ ຄືຊິໄປອາບນ້ຳເພິ່ນວ່າ. ແບບເປັນເຂດທີ່ໜ້າສົງສານເນາະ. ເພາະວ່າສາຍກໍເຂົ້າມາອັບເດດຄັ້ງທີສອງແລ້ວພີ່ນ້ອງເອີຍ. ກະບາງທີກໍຊິໄດ້ເຂົ້າມາອັບເດດອີກເນາະນ້ອງເນາະ. ໂດຍ. ເພາະວ່າຕົ້ນທາງແມ່ໃຫຍ່ເພິ່ນບໍ່ມີ ກະຫຼັກໆກໍຄືເຂົ້າພີ່ນ້ອງເອີຍ. ເພິ່ນນີ້ທາດເຂົ້າແຮງເລີຍ. ຄືແບບເຮົາ ຄືຈັ່ງນ້ອງນີ້ຂາດກໍຍັງແບບວ່າ ພໍມີເຫື່ອມີແຮງໄປຮັບຈ້າງບໍ່ທັນ ບັດນີ້ກໍຍັງວ່າພໍໄດ້ກິນ ແຕ່ວ່າເພິ່ນເຖົ້າໂອແລ້ວ ໄປບໍ່ໄດ້ ໄປໃສມາບໍ່ໄດ້ ມີແຕ່ເຈັບແຕ່ປ່ວຍ. ພີ່ນ້ອງເອີຍ ອ້າວ ພີ່ນ້ອງ ມີແຕ່ວ່າຝາກນີ້ເດີພີ່ນ້ອງເອີຍ. ອ້າວ ບັດນີ້ບ່າວສາຍກັບນ້ອງບຸດສະບາກະຊິໄດ້ຈົບຄລິບໄປກ່ອນພີ່ນ້ອງ. ມີແຕ່ພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງເອີຍ ວ່າຊິອັບເດດ ຫຼືວ່າມື້ນີ້ຊິໄດ້ອັບເດດຢູ່ໃສອີກ ກະຝາກໄປຕິດຕາມພວກເຮົາແດ່ເດີພີ່ນ້ອງເອີຍ. ກ່ອນອື່ນກະຂໍມົກຂອບໃຈພໍ່ແມ່ ແລະກະຜູ້ໃຫຍ່ໃຈບຸນທຸກໆທ່ານທີ່ເຂົ້າມາກຳລັງຈິດກຳລັງໃຈໃຫ້ບ່າວສາຍ ແລະກະນ້ອງບຸດສະບາ ຕັ້ງແຕ່ຕົ້ນໆມາ. ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ໃຫ້ໄດ້ດັ່ງຄວາມປາດຖະໜາ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ໃຫ້ລ່ຳໃຫ້ລວຍ, ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ແມ່ FC ເບິດສູ່ຄູ່ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ, ຄລິບນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີພີ່ນ້ອງ, ບາຍບາຍ.